ໃນວັນທີ 14 ພຶດສະພາ 2025 ໄດ້ມີພິທີວາງສີລາລຶກໂຄງການກໍ່ສ້າງສຳນັກງານໃຫຍ່ ແລະ ສູນຝຶກຂອງກົມພາສີ ໂດຍການເຂົ້າຮ່ວມເປັນປະທານຂອງທ່ານ ສັນຕິພາບ ພົມວິຫານ ລັດຖະມົນຕີກະຊວງການເງິນ, ທ່ານນາງ ເຮເທີ ວາລີອາລາ ເອກອັກຄະລັດຖະທູດສະຫະລັດອາເມລິກາປະຈຳລາວ, ທ່ານນາງ ຊາມິນາ ຄາດວານີ ຫົວໜ້າຫ້ອງການອົງການສະຫະປະຊາຊາດ, ທ່ານ ບາຄໍເດຍ ເບີຄານອບ ຜູ້ປະສານງານອົງການສະຫະປະຊາຊາດປະຈຳລາວ, ມີຫົວໜ້າຫ້ອງການ, ຫົວໜ້າກົມພາສີ, ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນໂອກາດນີ້, ທ່ານ ພູເຂົາຄຳ ວັນນະວົງໄຊ ຫົວໜ້າກົມພາສີ ໄດ້ຂຶ້ນກ່າວມີຄຳເຫັນວ່າ, ໃນໂລກທີ່ມີການພັດທະນາຢ່າງບໍ່ຢຸດຢັ້ງ, ພາລະບົດບາດຂອງເຈົ້າໜ້າທີ່ພາສີມີຄວາມສຳຄັນຫຼາຍຕໍ່ວຽກງານການຄ້າສາກົນ. ກົມພາສີຈະນຳໃຊ້ສູນຝຶກແຫ່ງນີ້ໃຫ້ເກີດຜົນປະໂຫຍດສູງສຸດ ໃນການສ້າງຂີດຄວາມສາມາດຂອງເຈົ້າໜ້າທີ່ພາສີໃຫ້ໄດ້ມາດຕະຖານສາກົນ, ປະກອບສ່ວນໃນການປັບປຸງວຽກງານວິຊາສະເພາະ, ຮັບໃຊ້ປະເທດຊາດ ແລະ ປະຊາຊົນໄດ້ຢ່າງຕໍ່ເນື່ອງ. ການເພີ່ມທະວີການຮ່ວມມືລະຫວ່າງ ສປປ ລາວ ແລະ ສະຫະລັດອາເມລິກາ ໃນວຽກງານສ້າງຂີດຄວາມສາມາດໃຫ້ແກ່ການຄຸ້ມຄອງຊາຍແດນ, ການອຳນວຍຄວາມສະດວກດ້ານການຄ້າ ແລະ ອື່ນໆ, ໂດຍຜ່ານການຈັດຕັ້ງປະຕິບັດໃນສັນຍາຮ່ວມມືສອງຝ່າຍ LOA ທີ່ໄດ້ລົງນາມນັບແຕ່ປີ 2018 ເປັນຕົ້ນມາ, ລວມທັງກິດຈະກຳຕ່າງໆທີ່ຈະມີຂຶ້ນໃນອະນາຄົດ ກ່ຽວກັບການສ້າງຂີດຄວາມສາມາດໃຫ້ເຈົ້າໜ້າທີ່ພາສີ ໃຫ້ມີຄວາມຊຳນານງານຢ່າງມືອາຊີບ. ອາຄານແຫ່ງນີ້ຈະກາຍເປັນສູນກາງການຮຽນຮູ້ນະວັດຕະກຳ ແລະ ຄວາມເປັນມືອາຊີບຂອງເຈົ້າໜ້າທີ່ພາສີຈາກລຸ້ນສູ່ລຸ້ນ. ໂຄງການນີ້ແມ່ນຖືເປັນໝາກຜົນອັນພົ້ນເດັ່ນອັນໜຶ່ງຂອງການຮ່ວມມືລະຫວ່າງກົມພາສີ ແລະ ຫ້ອງການຕ້ານຢາເສບຕິດ ແລະ ບັງຄັບໃຊ້ກົດໝາຍ INL ສະຖານທູດສະຫະລັດອາເມລິກາປະຈຳ ສປປ ລາວ ທີ່ໄດ້ສືບຕໍ່ປະກອບສ່ວນສະໜັບສະໜູນການພັດທະນາຂີດຄວາມສາມາດຂອງຂະແໜງພາສີ ນັບແຕ່ອະດີດຈົນເຖິງປັດຈຸບັນ, ເປັນຕົ້ນການສະໜອງຊ່ຽວຊານສະເພາະດ້ານ, ການທັດສະນະສຶກສາ, ການຈັດຝຶກອົບຮົມ, ອາຄານຫ້ອງການ ແລະ ສູນຝຶກ, ສາງເກັບມ້ຽນສິນຄ້າ, ພາຫະນະ ແລະ ວັດຖຸອຸປະກອນທີ່ຈຳເປັນໃນການປະຕິບັດວຽກງານຮັກສາຄວາມປອດໄພທາງຊາຍແດນ ແລະ ຕໍ່ສູ້ຕ້ານອາຊະຍາກຳຂ້າມຊາດ.